ຂໍຈະເລີນສຸກຈະເລີນພອນມາເຖິງແກ່ພໍ່ແມ່ຄູບາອາຈານ ແລະ ຍາດໂຍມເນາະ. ນີ້ຈະມາເວົ້າກ່ຽວກັບທຳມະ ເປັນຄະຕິເຕືອນໃຈ ຢູ່ດ້ວຍທຳມະຊາດ. ທຳມະມີຫົວຂໍ້ວ່າ ບາງຄົນຕ້ອງການເອົາຊະນະຄົນທີ່ຕົວເອງຮັກ ດ້ວຍວິທີທີ່ຈົນລືມໄປວ່າ ໃນຄວາມຮັກບໍ່ມີຜູ້ຊະນະ ຫຼື ຜູ້ແພ້ ແລະ ອິດທິກັບຄວາມຮັກບໍ່ເຄີຍຢູ່ກັບກັນເລີຍ. ເວລາເຮົາຈະໃຊ້ສະຕິທີ່ບໍ່ຍອມແພ້, ຮູ້ຄວາມຈິງກໍຍັງປິດຫູປິດຕາ ບໍ່ເຊື່ອສິ່ງໃດ, ສຸດທ້າຍມັນກໍສາຍເກີນໄປ. ຄວາມຮັກຂອງເຮົາ ຄັນຢູ່ດ້ວຍຄວາມຮັກຄວາມແພງ ຕ້ອງເອົາອົກເອົາໃຈກັນ, ຕ້ອງຊ່ວຍເຫຼືອກັນ, ສາມມາດູແລກັນ, ສີ່ມາເຂົ້າໃຈກັນ, ແຊຄວາມຮູ້ສຶກກັນເນາະ. ອັນນີ້ເປັນວ່າເຮົາບໍ່ເອົາສິດທິເປັນໃຫຍ່, ສິດທິຄືຄວາມເປັນໃຊ້ອຳນາດ, ຄືການເອົາໃຈຕົວເອງເປັນໃຫຍ່ເນາະ. ອັນນີ້ເປັນຂໍ້ທຳມະຂໍ້ທີໜຶ່ງເນາະ. ອັນນີ້ມາຟັງທຳມະຂໍ້ທີສອງເນາະ. ທຳມະຂໍ້ທີສອງມີວ່າ ເຈັບທີ່ສຸດຄືຄົນທີ່ໄວ້ໃຈຫັກຫຼັງ, ເສຍຄວາມຮູ້ສຶກຄືຄົນທີ່ຮູ້ຄວາມຈິງສຳຄັນວ່າຄົນທີ່ເຮົາຮັກຈາກປາກຄົນອື່ນ. ເຈັບທີ່ສຸດຄືຄົນທີ່ເຮົາໄວ້ໃຈ ເຊື່ອໃຈ ຢູ່ນຳກັນມາ 4-5 ປີ, ສຸດທ້າຍມາໄດ້ຍິນຄຳເວົ້າຄຳວ່າ ເຂົາໄປລະບາຍໃຫ້ຄົນອື່ນຟັງວ່າເຮົານັ້ນບໍ່ດີແນວນັ້ນ ບໍ່ດີແນວນີ້. ເຈັບທີ່ສຸດເນາະ, ເຈັບປານຕາຍ, ເສຍຄວາມຮູ້ສຶກ, ສຸດທ້າຍມາຄວາມຮັກກໍແຕກສະຫຼາຍ. ເພິ່ນວ່າຄວາມຮັກຈະມາຊ້າຫຼືມາໄວ, ຈະໄປໄວຫຼືມາຊ້າ, ມັນກໍຂຶ້ນກັບຄວາມບໍ່ເຫັນໃຈກັນ, ບໍ່ມີຄວາມລະອາຍຕໍ່ກັນເນາະ. ທັງທີ່ຮູ້ວ່າມັນຜິດ, ມັນກໍເຮັດໃຫ້ເສຍຄວາມຮູ້ສຶກໄປແລ້ວ, ຈະໃຫ້ໂອກາດອີກຈັກຄັ້ງສອງຄັ້ງ ມັນກໍບໍ່ເປັນຕາໃຫ້ໂອກາດເນາະ. ຄັນມັນເຮັດລະຊ້ຳໆເລື່ອງເກົ່າຢູ່, ມັນກໍບໍ່ສາມາດແກ້ໄຂຫຍັງໄດ້, ນອກຈາກຕ່າງຄົນຕ່າງປ່ອຍໄປຕາມມັນເນາະ. ອັນນີ້ກໍຄືທຳມະຄະຕິເຕືອນໃຈມື້ນີ້ເນາະ. ຂໍອະນຸໂມທະນາບຸນກຸສົນທີ່ທ່ານກໍຕັ້ງອົກຕັ້ງໃຈມາຟັງເນາະ. ສາທຸ.